ກອງພັນໃຫຍ່ 279 ໄດ້ສຳເລັດການອົບຮົມຫັດແອບຍິງເປົ້າໝາຍດ້ວຍລູກປືນແທ້ປະຈຳປີ 2026 ໃຫ້ພະນັກງານນັກຮົບ ໃນວັນທີ 12 ເດືອນພຶດສະພາ ໂດຍການເຂົ້າຮ່ວມຂອງສະຫາຍພັນເອກ ບຸນປໍ ໄຊວົງສາ ຫົວໜ້າການທະຫານກອງພັນໃຫຍ່ 279 ມີຄະນະພັກຄະນະບັນຊາກອງພັນ, ກອງຮ້ອຍເອກະລາດ, ຄະນະຮັບຜິດຊອບ ຕະຫຼອດຮອດພະນັກງານນັກຮົບ 1,700 ກວ່າສະຫາຍເຂົ້າຮ່ວມ. ສະຫາຍພັນໂທ ໄກ່ສຸກ ສຸລິຍະວົງ ຮອງຫົວໜ້າພະແນກເສນາກອງພັນໃຫຍ່ 279 ຜູ້ຊີ້ນຳພາກສະໜາມໃຫ້ຮູ້ວ່າ ພາຍຫຼັງກົມກອງໄດ້ອົບຮົມພາກທິດສະດີຫຼັກການແລ້ວ ກໍໄດ້ຈັດຕັ້ງປະຕິບັດຫັດແອບຕົວຈິງຢູ່ພາກສະໜາມ ກໍຄືບັນດາທ່າຈັງຫວະພື້ນຖານໃນເວລາສູ້ຮົບ, ຈັດຕັ້ງຮູບແຖວເຄື່ອນທັບ, ລົງເຄື່ອນທັບ, ວິທີຈັດວາງ, ນຳໃຊ້ກຳລັງ, ໜ້າທີ່ລະອຽດຂອງແຕ່ລະຈຸ ໝູ່ໝວດ ໃຫ້ຂັ້ນໝວດທະຫານຮາບດັກສະກັດ ແລະ ໝວດທະຫານຮາບຈັ້ງທ່າ. ສ່ວນລົດຫຸ້ມເກາະກໍໄດ້ຮຽນຮູ້ຮູບແຖວເຄື່ອນທັບ, ໄລຍະເຄື່ອນທັບ, ຄວາມໄວໃນການເຄື່ອນທັບ ແລະ ອື່ນໆ. ນອກນັ້ນ, ພະແນກກໍໄດ້ເປັນເຈົ້າການປະສານສົມທົບບັນດາກົມກອງທົ່ວກອງພັນໃຫຍ່ 279 ປະຈຳປີ 2026 ເພື່ອລົງກວດກາຕິດຕາມການອົບຮົມຫັດແອບ ຕາມຄຳສັ່ງຂອງກົມອົບຮົມ ກົມໃຫຍ່ເສນາທິການກອງທັບ ເພື່ອເປັນການຍົກສູງຄວາມຮູ້ຄວາມສາມາດດ້ານສິລະປະຍຸດຍຸດທະວິທີໃຫ້ພະນັກງານນັກຮົບໃນທົ່ວກອງພັນໃຫຍ່ 279 ຮູ້ຈັກນຳໃຊ້ອາວຸດທະຫານຮາບຕາມທີ່ປະກອບໃຫ້ມີຄວາມຊຳນິຊຳນານ ແລະ ມີໄຫວພິບຄ່ອງແຄ້ວ, ພ້ອມທັງຝຶກຊ້ອມໃຫ້ມີຄວາມຊິນເຄີຍໃນການແຕກສຽງປືນຕົວຈິງຢູ່ພາກສະໜາມ, ໃຫ້ນາຍ ແລະ ພົນທະຫານມີຄວາມຊຳນິຊຳນານກັບອາວຸດ, ມີຈິດໃຈທຸ່ນທ່ຽງໃນການດັບສູນເປົ້າໝາຍ. ການປະຕິບັດຕົວຈິງຍິງລູກປືນແທ້ໃນຄັ້ງນີ້ ສາມາດປະເມີນຜົນໄດ້ຮັບຄື ປະເພດເກັ່ງ 52 ສ່ວນຮ້ອຍ, ກາງ 32 ສ່ວນຮ້ອຍ, ຄາດໝາຍ 16 ສ່ວນຮ້ອຍ, ສາມາດຮັບປະກັນຄວາມປອດໄພ 100 ສ່ວນຮ້ອຍ.